ຫ້ເບິ່ງວິວ ເບິ່ງວິວ. ຕອນນີ້ເຮົາຈະຍ່າງເຂົ້າໄປໃນນີ້ ມັນຈະເປັນອົງມຸງເນາະ. ນີ້ເປັນອົງມຸງແບບນີ້ ແລ້ວເພິ່ນເຮັດງາມໆ. ມາ ມາ ຄົນກໍຫຼາຍເຕີບ. ນີ້ ນີ້ ຄິດຢາກມາກໍມາເລີຍ. ສ່ວນຫຼາຍເທື່ອແລ້ວບໍ່ມາຈັກເທື່ອ ເພາະມັນເຫັນດຸໂພດ. ນີ້ຄົນຫຼາຍເຕີບ ເປັນອົງມຸງແບບນີ້ແຫຼະ. ໃຜຍັງບໍ່ເຄີຍເຫັນ ໃຜຍັງບໍ່ເຄີຍມາເນາະ ຝາກກົດໄລ ກົດແຊ ກົດຕິດຕາມ ຊິໃຫ້ເບິ່ງເນາະ. ຢາກເບິ່ງມຸມໃດແຈໃດ. ນີ້ຄົນຫຼາຍ ຫຼາຍເຕີບ. ແສງແດດມັນແດດເນາະ. ໄປ ໄປ ນີ້ ຄົນໜ້ອຍຍ່າງໄປ ຖ່າຍຄລິບ ຖ່າຍຄລິບຢ່າງດຽວ. ນີ້ ຍາມນີ້ເປັນຊ່ວງແລງເນາະ ເພາະວ່າທາງທາງມັນກໍຈະກວ້າງໜ້ອຍໜຶ່ງ ມັນບໍ່ຄືແຕ່ກີ້ ແຕ່ກີ້ມັນຈະແຄບເນາະ. ນີ້ ໄປແບບນີ້ແຫຼະ. ກວ້າງ ສະຖານທີ່ກວ້າງ ພຸ້ນ ຫຼາຍ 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 ວິວ ໂອ້ ສວຍ ສວຍ ສວຍ. ໂອ້ ເຫັນບໍ່ ບ່ອນເພິ່ນຈັດການຕົບແຕ່ງໃໝ່ງາມ ງາມຫຼາຍ ງາມຫຼາຍ ນີ້. ໃຫ້ເບິ່ງຫຼາຍໆຄລິບ ແຕ່ກີ້ມັນເປັນບ່ອນເດັກນ້ອຍຫຼິ້ນເນາະ ເປັນສະໄລດົກສະໄລເດີ ນີ້. ສຸດສວຍງາມຫຼາຍ ພໍ່ແມ່ພີ່ນ້ອງປ້ອງປາຍ. ສວນວັດທະນະທຳຊຽງຂວນ ໃກ້ກັບບ້ານຊຽງຂວນ ບ້ານທ່າເດື່ອ ບ້ານໜອງແປນ ບ້ານໜອງແປນເໜືອ ໜອງແປນໃຕ້ ເບິ່ງທິວທັດ ງາມຫຼາຍ ງາມຫຼາຍ. ພຸ້ນ ພຸ້ນ ບັດນີ້ຊິພາພໍ່ແມ່ພີ່ນ້ອງເຮົາລົງໄປເບິ່ງທາງແຄມຂອງ ດຽວນີ້ມັນຂະຫຍາຍຫຼາຍໂລດເດີ. ພຸ້ນ ດອກໄມ້ ພຸ້ນ ພຸ້ນ ງາມ ງາມ ງາມ. ບໍ່ໄດ້ເອົາຂາຕັ້ງກ້ອງມາເນາະ ເພາະວ່າເຮົາກະຄິດວ່າຊິບໍ່ໄດ້ມາ ມາວຽກ ເລີຍພາລູກຊາຍມາຫຼິ້ນເດ້. ຈັນທະບູນ ໂອ້ ງາມ ງາມ. ເອົາ ເອົາ ຝາກກົດໄລ ກົດແຊ ກົດຕິດຕາມ ຄຣີເອເຕີມືໃໝ່ ຈະຖ່າຍໃຫ້ເບິ່ງ ໝ່ອງໃດຢາກເບິ່ງເນາະ ຄອມເມັນມາ ຢາກໃຫ້ໄປທ່ຽວໃສ ໃຫ້ຖ່າຍວິວຢູ່ໃສ ຄອມເມັນມາເດ້. ທາງລຸ່ມກໍເປັນອັນນັ້ນ ພຸ້ນ ວິວ ໂອ້ ຄົນຫຼາຍກໍຫຼາຍ ຫຼາຍ ຫຼາຍ ຫຼາຍ. ເອົາ ເອົາ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈແດ່ເດີ.